ພໍໃຈໃນຊີວິດຂອງຕົນເອງ ໂດຍທີ່ບໍ່ໄປປຽບທຽບກັບຊີວິດຂອງຄົນອື່ນ. ຄົນເຮົານີ້ສ່ວນຫຼາຍມັກທຳຮ້າຍຕົວເອງດ້ວຍຄວາມຄິດ ແລະ ມັກທຳຮ້າຍຄົນໃກ້ຊິດດ້ວຍວາຈາ. ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າກຳລັງຈະເດີນທາງອອກໄປຖ້ຳພວງ. ໄລຍະທາງແຕ່ດ່ານປາກຕາພານຫາຖ້ຳພວງປະມານ 18 ກິໂລກວ່າທ່ານຜູ້ຊົມ. ສຳລັບມື້ນີ້ການເດີນທາງກໍເດີນທາງໄປກັບລົດຄູ່ໃຈແຄມເປີແວນສາຍ DIY ເພາະວ່າມີນັດກັບຄອບຄົວອອກໄປປຶກສາຫາລື ຈະເອົາແມ່ຂຶ້ນມາຢາມນ້ອງຊາຍຢູ່ວຽງຈັນ. ການເດີນທາງກໍຂັບລົດຊິວໆ ກິນລົມຊົມວິວທ່ານຜູ້ຊົມ. ກໍບໍ່ພໍເທົ່າໃດກໍມາຮອດເສັ້ນທາງອອກໃສ່ເສັ້ນທາງເລກທີ 13 ເປັນເສັ້ນທາງຫຼັກຂອງເສັ້ນທາງສາຍໃຕ້ ເຊື່ອມຕໍ່ສາລະວັນ ເຊກອງ ອັດຕະປື ຈຳປາສັກ ແລະກໍຂຶ້ນພຸ້ນແຫຼະທ່ານຜູ້ຊົມ ສະຫວັນນະເຂດ ຄຳມ່ວນ ທ່າແຂກ ບໍລິຄຳໄຊ ນະຄອນຫຼວງວຽງຈັນພຸ້ນທ່ານຜູ້ຊົມ ເສັ້ນທາງດັ່ງກ່າວນີ້. ທີ່ທ່ານຜູ້ຊົມກຳລັງເຫັນນີ້ແມ່ນບ້ານຖ້ຳພວງ ຫຼື ບ້ານພວງສະຫວັນ. ແຕ່ໄລຍະ 10-20 ປີມາຫຼັງທ່ານຜູ້ຊົມ ເສັ້ນທາງດັ່ງກ່າວນີ້ຍັງບໍ່ທັນໄດ້ປູຢາງສຳເລັດ. ຂ້າພະເຈົ້າກໍມາປະຈຳ ຫຼື ມາຢູ່ຖ້ຳພວງນີ້ກໍໄດ້ຫຼາຍປີແລ້ວທ່ານຜູ້ຊົມ. ໄລຍະນັ້ນບ້ານເຮືອນກໍບໍ່ທັນຫຼາຍຄືປັດຈຸບັນ, ແຕ່ວ່າຂີ່ກາຍເສັ້ນທາງນີ້ກໍຄິດເຫັນອະດີດໃນໄລຍະທີ່ເຄີຍມາປະຈຳ ຫຼື ມາຢູ່ທ່ານຜູ້ຊົມ. ຂີ່ມາຮອດໄລຍະໜຶ່ງ ຫຼັງຈາກປິດບ້ານຖ້ຳພວງ ຫຼືວ່າບ້ານພວງສະຫວັນ ກໍມາຮອດເຮືອນຂອງເອື້ອຍ ບ່ອນທີ່ແມ່ພັກຢູ່. ພາບບັນຍາກາດຄອບຄົວກໍຊິປະມານນີ້ທ່ານຜູ້ຊົມ. ໃຫ້ຄຳພອນປັ່ນນ້ຳຫວານໃຫ້. ກິນມັນສ່ຳອິນເດຍ ນະ ມັນຊິປັ່ນນ້ຳບ່າວມັນອີກບັດນີ້. ສ່ຳອິນເດຍ ແລ້ວຈະຕັກແລ້ວກໍລີນໂລດໂລດ. ໂອ້ ກິນບໍ່ໄດ້ ກາຍໜ້າກາຍຕາຢູ່ນຳຢູ່ນະ. ໂອເຄທ່ານຜູ້ຊົມ ບາດນີ້ຂໍກ່າວຄຳວ່າສະບາຍດີ ຂອບໃຈທ່ານຜູ້ຊົມທີ່ຕິດຕາມ. ພົບກັນໃໝ່ຄລິບໜ້າ ບາຍ.